ວິທະຍາຄານຕຳຫຼວດປະຊາຊົນ ໄດ້ປ້ອງກັນບົດວິທະຍານິພົນຂັ້ນວິຊາການນັກສຶກສາປະລິນຍາໂທຮຸ່ນທີ 8. ວິທະຍາຄານຕຳຫຼວດປະຊາຊົນ ກະຊວງປ້ອງກັນຄວາມສະຫງົບ ໄດ້ຈັດພິທີປ້ອງກັນວິທະຍານິພົນຂັ້ນວິຊາການນັກສຶກສາປະລິນຍາໂທຮຸ່ນທີ 8 ໃນວັນທີ 25 ກໍລະກົດ 2017 ທີ່ຜ່ານມາ ຢູ່ທີ່ວິທະຍາຄານຕຳຫຼວດປະຊາຊົນ ໂດຍການເປັນກຽດເຂົ້າຮ່ວມຂອງທ່ານ ພົນຈັດຕະວາ ປະລິນຍາເອກ ບຸນຊູ ນາມະຈັກ ຜູ້ອຳນວຍການວິທະຍາຄານຕຳຫຼວດປະຊາຊົນ, ມີຄະນະກຳມະການ, ອາຈານທີ່ປຶກສາ ແລະ ນັກສຶກສາປະລິນຍາໂທຮຸ່ນທີ 8 ເຂົ້າຮ່ວມ. ພິທີປ້ອງກັນວິທະຍານິພົນຂັ້ນວິຊາການນັກສຶກສາປະລິນຍາໂທຮຸ່ນທີ 8 ຂອງວິທະຍາຄານຕຳຫຼວດປະຊາຊົນຄັ້ງນີ້ ມີສອງຫົວຂໍ້ຄື ເພີ່ມທະວີປ້ອງກັນສະກັດກັ້ນການຄ້າຂາຍຢາເສບຕິດຢູ່ແຂວງອຸດົມໄຊ ແລະ ຫົວຂໍ້ປັບປຸງວຽກງານຈົດທະບຽນ, ຄຸ້ມຄອງ ແລະ ກວດກາສຳມະໂນຄົວຂອງຕຳຫຼວດຄຸ້ມຄອງສຳມະໂນຄົວ ແລະ ກໍ່ສ້າງຮາກຖານ ຢູ່ນະຄອນຫຼວງວຽງຈັນ. ການປ້ອງກັນບົດວິທະຍານິພົນດັ່ງກ່າວ ແມ່ນສືບຕໍ່ປະຕິບັດໂຄງການຫຼັກສູດລະບົບປະລິນຍາໂທປ້ອງກັນຄວາມສະຫງົບ ແລະ ຈັດຕັ້ງປະຕິບັດຕາມແຜນການຮຽນການສອນລະບົບປະລິນຍາໂທ ຢູ່ວິທະຍາຄານຕຳຫຼວດປະຊາຊົນ, ພ້ອມທັງເປັນການຢັ້ງຢືນເຖິງຜົນສຳເລັດໃນການສຶກສາຄົ້ນຄວ້າໃນໄລຍະຜ່ານມາ. ໃນພິທີ, ຄະນະກຳມະການຍັງໄດ້ປະກອບຄຳຄິດຄຳເຫັນ, ເຈາະຈິ້ມໃສ່ຮ່າງວິທະຍານິພົນໃນແຕ່ລະຫົວຂໍ້ຢ່າງກົງໄປກົງມາ, ຢ່າງມີວິທະຍາສາດ, ເພື່ອເປັນການເຮັດໃຫ້ໂຄງຮ່າງວິທະຍານິພົນດັ່ງກ່າວ ມີເນື້ອໃນຄົບຖ້ວນສົມບູນ ແລະ ຮັບປະກັນທາງດ້ານເນື້ອໃນຂອງບົດວິທະຍານິພົນແຕ່ລະຫົວຂໍ້.